ສະບາຍດີເດີ ອັນນີ້ແມ່ນແຄມຊ້າງຢູ່ທີ່ບ້ານແອນສະຫວັນ ເສັ້ນທາງໄປຕາດແຊເນາະ ຫຼວງພະບາງ. ມັນຈະເປັນແຄມທີ່ວ່າເຮົາສ້າງໃໝ່ ຍັງບໍ່ທັນໄດ້ສຳເລັດດີເທື່ອ. ຖ້າຫາກວ່າທ່ານໃດຕ້ອງການເນາະ ມາຂີ່ຊ້າງ ກະສາມາດມາແວ່ເຂົ້າມາຖາມລາຄາໄດ້ເລີຍເນາະ. ລາຄາຂີ່ຊ້າງກໍຈະເປັນກັນເອງ. ຢູ່ເສັ້ນທາງມາຕາດແຊເດີ ຕາດແຊຫຼວງພະບາງ ບ້ານແອນສະຫວັນ. ເຮົາຈະມີຊ້າງຢູ່ນີ້ ຊ້າງໃຫຍ່ເຮົາຈະມີສາມໂຕ ແລ້ວເຮົາຈະມີຊ້າງນ້ອຍອີກໂຕໜຶ່ງ ແຕ່ວ່າຊ້າງນ້ອຍຫັ້ນຢູ່ປ່າ ດຽວນີ້ຈະບໍ່ເຫັນເນາະ ມັນຢູ່ໃນປ່າ ເພາະວ່າລູກຂອງລາວຫັ້ນຍັງບໍ່ທັນ